ຕົວໃດ? ເອົາພຸ້ນ. ໄປທົ່ງຫວາຍ. ຫຍັບມາ ຫຍັບມານີ້ ບ່າວຝົນ. ໄດ້ບໍ່? ໄປພຸ້ນບໍ່? ກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນລາວ ແລະກະຕ່າງປະເທດເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຝົນເນາະພີ່ນ້ອງ. ຕອນນີ້ບ່າວຝົນ ແລະກະບ່າວເຈັບກໍໄດ້ເດີນທາງມາຮອດໃນເມືອງເປັນທີ່ຮຽບຮ້ອຍ. ແຕ່ວ່າຕອນນີ້ທາງບ່າວເຈັບເພິ່ນກໍໄດ້ຖ້າໄປກົດເອົາເງິນເນາະ ເວົ້າງ່າຍໆ ໄປກົດເອົາເງິນ ເງິນທີ່ວ່າທາງຜູ້ໃຫຍ່ໃຈບຸນທາງຝັ່ງໄທເນາະ ທີ່ວ່າຝາກໃຫ້ບ່າວຝົນ ແລ້ວກໍບ່າວເຈັບເປັນສະພານບຸນ ໄປຊື້ວົງກົບ ແລ້ວກໍບານປະຕູ ເຮັດເຮືອນ ເຮັດບ້ານໜອງຫານເນາະພີ່ນ້ອງ. ເອົາ ເປັນຈັ່ງໃດບ່າວຝົນກໍຊິຖ່າຍໃຫ້ເບິ່ງໃຫ້ຊົມນຳກັນ. ສະບາຍດີບ່າວເຈັບ. ໂດຍ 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 ສະບາຍດີ. ອໍ ຍິ້ມແຍ້ມແຈ່ມໃສແຕ່ເຊົ້າມື້ນີ້. ໄປຊື້ ບານ ອໍ ໄມ້ ຫຼືວ່າບານປະຕູ ເນາະ ບານປະຕູໃຫ້ໜອງຫານ. ຂີ່ລົດໃຫຍ່ມາຄືເກົ່າ. ມື້ນັ້ນນ້ຳມັນເບິດນີ້ເຂົາເຕີມແລ້ວ. ແມ່ນ ແຕ່ວ່າແມ່ພິມລາວຊິເຕີມໃຫ້ໜ້ອຍໜຶ່ງ. ມື້ນີ້ມີເນາະ. ແມ່ນ ແມ່ເພິ່ນຊິໂອນເກີນ ແຕ່ວ່າຕອນນີ້ເຮົາຍັງລໍຖ້າແມ່ເພິ່ນໂອນເງິນກ່ອນ ເພາະວ່າແມ່ເພິ່ນບໍ່ຮູ້ເດ້ ເຮົາມາກ່ອນເດ້ ເຮົາວ່າຈັກໜ້ອຍ ເພາະວ່າເຮົາຊິບໍ່ຮັບເງິນແບບບາດດຽວນະ ເຮົາຊິຮັບແບບ ເຮົາຢ້ານເສຍ ໄປຊື້ອັນໃດກໍ ເຮົາຢ້ານເສຍ ໄປຮັບເບິດເລີຍ ແມ່ເພິ່ນວ່າຊິເອົາໃຫ້ເບິດ ແຕ່ວ່າເຮົາບໍ່ກ້າຮັບຫັ້ນນະ. ແຕ່ວ່າເຮົາຢາກຊື້ອີ່ຫຍັງ ເຮົາຊິໂທຫາແມ່ເພິ່ນ ແມ່ເພິ່ນກໍຊິໂອນໃຫ້. ໂດຍ ແບບນັ້ນນະ ບໍ່ແມ່ນວ່າຜູ້ໃຫຍ່ເຂົາບໍ່ໄວ້ໃຈເຮົາ ບໍ່ແມ່ນເດ້ ເຮົານີ້ແຫຼະບໍ່ກ້າໄວ້ໃຈຕົວເອງ. ບໍ່ໄວ້ໃຈຕົວເອງເນາະ. ແມ່ນໆ ຢ້ານມັນຊິເສຍນະ ເງິນບໍ່ແມ່ນມັນໜ້ອຍນະ ເງິນມັນຫຼາຍເດ້. ບໍ່ແມ່ນເສຍແນວອື່ນດອກ ຢ້ານຖືກໄປຊື້ບອກຊື້ບັດເນາະ ປະມານນັ້ນລະ. ປະມານນັ້ນແຫຼະພີ່ນ້ອງ ມັນຈະວ່າ ລໍຖ້າບໍ່? ແມ່ນເດ້. ໂອນລະບໍ່? ກຳລັງໂອນ ໂອນລະ ແຕ່ວ່າເວົ້ານຳບ່າວຝົນກ່ອນ. ໂອນຮຽບຮ້ອຍແລ້ວ ແຕ່ວ່າຊິໄປເອົານີ້ແຫຼະ ຢູ່ຮ້ານ ໄປເອົາຮ້ານຄຳ ຮ້ານຄຳ ຫັກ 3% ນະ ກໍບໍ່ໄດ້ຫຼາຍ. ຂອງມູນຄ່າທັງໝົດ ຕົວຢ່າງວ່າໂອນ 10,000 10,000 ບາດ ກໍໄລ່ເອົາ 3% 10,000 ບາດກໍເທົ່າໃດ? ແມ່ນ 3,000 ບໍ່ຈັກ 300 ຕົວຢ່າງວ່າ 6,700,000 ນີ້ ຄູນ 3% ນີ້ ມັນຊິຫັກຢູ່ 200,000 200,000 ປະມານ 300 ເນາະ. ແມ່ນ 300 ປະມານ 300 ກວ່າ 300 300 10,000 ກໍ 300 ນະ. ເອົາ ໂອເຄເນາະ ພີ່ນ້ອງ ມີແຕ່ວ່າຈັກໜ້ອຍທາງບ່າວເຈັບເພິ່ນກໍຊິໄປເອົາເງິນລະ ບ່າວຝົນກໍຊິອັບເດດເປັນຊັອດເປັນຊັອດ ແລ້ວກໍຊິໄປຖ່າຍບ່ອນທີ່ວ່າບ່າວຝົນ ແລ້ວກໍບ່າວເຈັບຊິໄປເອົາໄມ້ເນາະ ຊິຖ່າຍໃຫ້ເບິ່ງໃຫ້ຊົມນຳກັນເນາະ. ຕອນນີ້ບ່າວເຈັບກໍມາແລ້ວເນາະພີ່ນ້ອງ ມາແຕ່ເອົາເງິນ ເທົ່າໃດບ່າວເຈັບ? ໂອ້ ແມ່ເພິ່ນໂອນ 8,000 8,000 ຄູນ 3% 240,000 ໂອ້ ເຫຼືອ 7,760 ບາດ ຄູນ 670 5,200,000 ເນາະ ເພາະວ່າເພິ່ນຕັດ 3% ແມ່ນບໍ່? ຕັດອອກ 3% ເຫັນແລ້ວ 240 ບາດ. ໂອ້ ຕັດ ຖືວ່າເພິ່ນຕັດ 240 ບາດເນາະ. ແມ່ນ ເອົາ ໂອເຄເນາະພີ່ນ້ອງ ມີແຕ່ວ່າຕັດພາບຢູ່ທີ່ເຟີນີເຈີເນາະ ຫຼືວ່າຢູ່ທີ່ບ່ອນຊື້ຂາຍປະຕູ ຫຼືວ່າວົງກົບບານປະຕູປະມານນີ້ເນາະພີ່ນ້ອງ. ມີແຕ່ວ່າໄປເບິ່ງໄປຊົມນຳກັນ. ໂອເຄເນາະພີ່ນ້ອງ ຕອນນີ້ກໍຮອດບ່ອນທີ່ວ່າເຂົາເຈົ້າຂາຍບານປະຕູ ແລ້ວກໍວົງກົບເນາະ ຫຼືວ່າບ່ອນທີ່ບ່າວຝົນແລ້ວກໍບ່າວເຈັບກໍຊິໄດ້ມາເອົາ ວ່າທາງບ່າວເຈັບເພິ່ນກໍໄດ້ມາເລື້ອຍໆຢູ່. ນົບເທື່ອທີສາມ ນົບເທື່ອທີສາມ ນີ້ ຕົວນີ້ຫວາ? ບານໃຫຍ່ເດ້ຕົວໃດ? ຕົວນີ້ເນາະ ວົງກົບໃຫຍ່. ໂອ້ ໄດ້ລະມາລະ. ໂອ້ຍ ຫົວໜ້າເຈົ້າຂອງຮ້ານ ເຮົາຈະເວົ້າກັບແມ່ເພິ່ນໄດ້ມື້ນີ້ ເນາະ ບໍ່ເຈັບ. ໂອ້ຍ ຕົວນີ້ບໍ່? ບະ ແນ່ ຕົວນີ້ມັກຍາວສ່ຳໃດເຮົາໄປຕັດ. ເຂົາຕ້ອງເຮັດເຜື່ອຢູ່ແລ້ວ. ແມ່ນນະ ເຮົາມັກສູງອັນນັ້ນສ່ຳໃດ. ສະບາຍດີເດີແມ່ເດີ. ສະບາຍດີ. ມາເອົາ ມາເອົາ ໂຕມື້ນັ້ນນະ ໂຕເຮົາເວົ້າ. ອັນນີ້ສີ່ ແລ້ວກໍກັບບານນຳ. ແລ້ວກໍ ແມ່ນ ແລ້ວກໍປະຕູ ປະຕູ ປະຕູຫ້ອງກັບປະຕູທາງເຂົ້າຫັ້ນນະ ໂຕໃຫຍ່ສ່ຳກັນຫັ້ນນະ ສອງ ແລ້ວກໍບານນຳ. ແມ່ນ ບານນຳເນາະ ຄູ່ເລີຍນີ້ ຕົວລະສອງຊຸດ ຕົວລະສີ່ຊຸດເນາະ. ແມ່ນ ໄປ ບໍ່ເຈັບ ບໍ່ຝົນ ເຮົາເບິ່ງລູກຕິ່ງກັນບໍ່? ລູກຕິ່ງ ເບິ່ງເຜື່ອໄວ້ຫັ້ນນະ. ກໍເບິ່ງຕາເຮົາ ບໍ່ແມ່ນຊິຫຼັບຕາກໍເບິ່ງ. ບໍ່ ເຮົາເບິ່ງເຜື່ອວ່າມັກລູກຕິ່ງແບບໃດຫັ້ນນະ ເພາະວ່າມັນມີສອງເດ້ ລູກຕິ່ງນີ້. ນີ້ໆ ບໍ່ຝົນ ໃສ່ ມານີ້ກ່ອນ ມາເບິ່ງລູກຕິ່ງເນາະ ທາງບໍ່ເຈັບເພິ່ນກໍ ມາເບິ່ງກ່ອນ. ນີ້ໆ ໄວ້ກ່ອນ ລູກຕິ່ງແບບນີ້ກໍໄດ້. ນີ້ ຫຼືວ່າເອົາແບບນີ້ ນີ້ ແບບໃດກໍງາມ ຫຼືວ່າຊິເອົາແບບນີ້ ແບບທຳມະດາ ນີ້ແບບບ້ານໆເນາະ ແບບນີ້ແບບແຕ່ງ ແຕ່ງເລີຍ ຕິ່ງລາຍ ລົງສີມານີ້ກໍເລືອກ ເພາະວ່າເຮົາຕະຫຼອດ ເຮົາຊື້ແບບນີ້ຕະຫຼອດ ແບບນີ້ ເຮືອນນ້ອງເດີມແນ່ນີ້ບໍ່? ແມ່ນ ອັນນີ້ ແຕ່ວ່າເຮົາຊິເອົາແບບນີ້ດີບໍ່? ກໍຈັ່ງວ່າກັນ ເລີຍເດ້ ດຽວວ່າກັນຕອນນັ້ນ. ມີແຕ່ໄປເວົ້ານຳລາວຢູ່ ແຕ່ວ່າກັນ ເບິ່ງບານ ບາດນີ້ ຄົບເນາະພີ່ນ້ອງ ອັນນີ້ຖືວ່າຄົບວົງຈອນເລີຍຢູ່ນີ້ ວ່າເລື່ອງເຮືອນ ເລື່ອງບາດ ບານຂຶ້ນ ບານ ຕົວໃດ ນີ້ບໍ່? ບານຫ້ອງນອນ ນີ້ບໍ່? ແມ່ນ. ນີ້ກໍແມ່ນບໍ່? ແມ່ນນະ ບໍ່ຄົນ ຮະ ມີແຕ່ຫ້າມອອກຫັ້ນ ເປັນຈັ່ງໃດ? ເອົາຕົວນີ້ສອງບານເນາະ ນະ ຕົວນີ້ສອງ ຕົວໃດງາມ ຕົວນີ້ບໍ່? ຕົວນີ້ກໍແມ່ນ ຕົວນີ້ແຫຼະງາມ ຕົວນີ້ເດ້ ຈັກຊິເລືອກເດ້ ຕົວໃດກໍງາມ ໝູ່ເຮັດໃຫ້ມັນງາມ ຕົວນີ້ກໍງາມເນາະ ຕົວນີ້ ຫາກເອົາຕົວນີ້ ອັນນີ້ ເອົາຕົວມັນຄືກັນເດ້ ຫຼືວ່າບໍ່ຄືບໍ່? ບໍ່ຄືກໍໄດ້ ຫ້ອງນອນກັບອັນນັ້ນຕົວນອກ ເອົາໃນນີ້ແຫຼະ ມັນເລິກໂພດເນາະ ມັນເຈາະເລິກ ເອົາແບບນີ້ເດ້ ກະເທີນ ເອົາຄືກັນເດ້ ແບບຫັ້ນແຫຼະ. ບັດບານໂປ່ງອຽມນີ້ ບານໂປ່ງອຽມຈັກໜ້ອຍຈັ່ງວ່າກັນ ເອົາຕົວນີ້ເຂົ້າກ່ອນ ເຮັດຫັກເດ້ບໍ່ເຈັບ? ບໍ່ຫັກດອກ ຫັກເກັບເງິນຊື່ໆເຮົາ. ນີ້ ເອົາໂຕນີ້ກັບໂຕນີ້. ສີມັນຢາກຄືກັນ. ເອົາແບບນີ້ເນາະ. ນີ້ ໄປບໍ່ຝົນ? ຜູ້ດຽວບໍ່ໄດ້ເດ້. ຈະມາໄດ້ເນາະ ມາຫຍັງ? ອໍ. ໄມ້ອີ່ຫຍັງນີ້ແມ່? ໄມ້ແຄນ. ໄມ້ແຄນ. ແມ່ນ. ໂຕນີ້ບໍ່ແມ່ນຕິເນາະ? ແມ່ນໝົດ. ແມ່ນເບິດຫວາ? ຊຸມນີ້ໄມ້ແຄນໝົດ. ໄມ້ແດງກໍມີແຕ່ຫັ້ນ ໄມ້ແດງ. ໂອ້ ຍົກເບິດຊອງເລີຍບໍ່ເຈັບ? ບໍ່ແລ້ວ ຄານ້ອງເພິ່ນ ມາຄັນສອງຄົນກັບບ່າວຝົນນີ້ໄດ້ຢູ່. ຈະໜ້ອຍເດັກນ້ອຍມາຍ້ອນເດ້. ຈະໜ້ອຍບໍ່? ມາຕິອ້າຍ ມາຕິ ໄດ້ແລ້ວ ໄດ້ແລ້ວ. ເອົາ ຊອຍໆ ບໍ່ເຈັບ. ມັນເຮັດແນວອ້ອຍ. ຍັງອີກບານ ແມ່ນ. ສອງບານເດ້. ສອງບານເນາະພີ່ນ້ອງ ໄດ້ບານໜຶ່ງ ແລ້ວກະບານປະຕູໃຫຍ່ ໃຫ້ມັນຄ້າຍຄືກັນກັບຕົວນັ້ນ ບານຫ້ອງເນາະ ແຕ່ບໍ່ແມ່ນບານປະຕູກົງອຽງ. ຕົວໃດແມ່? ເດ້ ເອົາໂຕເວົ້າ ໂຕນີ້ແຫຼະ. ຕົວໃດ ຫຼືວ່າຕົວນີ້? ນີ້ເດີ ຢ້ານມັນນັ້ນນະ ບໍ່ເປັນຫຍັງຕິຊັ້ນນະ. ເບິ່ງໂລດ ນີ້ກໍລາຍຢູ່ນີ້ ນີ້ກໍແມ່ນ ປີນເບິ່ງ ຕົວນີ້ມັນຊິຢູ່ທາງໃນເດ້. ຕົວນັ້ນທາງນອກ ນີ້ທາງໃນ. ອໍ ເບິ່ງ ເດ້ ເອົາຕົວນີ້ກໍໄດ້ຊັ້ນ ມັນບໍ່ຄືກັນເດ້ຕານີ້. ບໍ່ຄືກໍຢ່າ ເຮົາບໍ່ໄດ້ ກໍຢ່າ. ຕົວນີ້ຢູ່ນອກເນາະ. ຢູ່ນອກຢູ່ໃນກໍໄດ້ ແລ້ວແຕ່. ຢູ່ບ້ານນອກນັ້ນແຫຼະເນາະ. ມາ ເອົາເບິ່ງ ໄປພີ່ນ້ອງ. ເອົາເບິ່ງບ້ານນ້ອຍໄປ. ຄານໃຫຍ່ເນາະ. ດຽວໄປເບິ່ງບ້ານນ້ອຍເນາະພີ່ນ້ອງ ບ້ານປົງອຽມ ຫຼືວ່າບ້ານນ້ອຍ ກັບວົງຕົວນັ້ນເລີຍ. ຕົວນີ້ບໍ່? ແມ່ນ. ເອົາເລີຍນະ. ຕົວວົງຫັ້ນສີ່ວົງ ສີ່ກໍມັນຖືກຢູ່ ແປດເນາະ ສອງ ສີ່ ຫົກ ແປດ ເປັນແປດບານ. ແປດ. ຕົວນີ້ເດ້ ຕົວນີ້ແປດບານ. ຂໍແຕ່ວ່າບໍ່ໃຫ້ມັນແຕກນະ. ຈະເບິ່ງໂລດ ດຽວເບິ່ງກໍໄດ້. ໄດ້ແລ້ວຊັ້ນ ໄດ້ແລ້ວ ງາມເລີຍຕົວນີ້. ດຶງອອກແດ່ອ້າຍ ດຶງອອກ. ງາມເນາະ. ດຶງອອກໄວ້ກ່ອນ. ອອກທາງນີ້ເດ້ ໄປຊອຍບໍ່? ເບິ່ງ ຊອຍນີ້ໄກໆ ເບິ່ງ. ມື້ນີ້ບໍ່ເຈັບ ຖືວ່າເຮັດວຽກໜັກເນາະມື້ນີ້. ລົງມືເອງບາດນີ້. ກຳລັງເຮັດມື້ທຳອິດນີ້ ລົງມືເອງ ວ່າຫຍອກນຳ. ເທົ່າໃດເລີຍ? ຫົກ ສອງ ຫົກ ຍັງສອງ ຍັງສອງ. ໂອເຄ ໄດ້ ຄົບແລ້ວບໍ່? ຫົກ ເຈັດ ແປດ ໜັກບໍ່? ເບິ່ງສີໜ້າບ່າວເຈັບກ່ອນ. ບໍ່ໜັກດອກ. ໜັກ. ໄປ ຊິນຳບ່າວເຈັບບາດນີ້. ປ້າ ອີ່ຕົນເດ້ ບ່າວເຈັບກໍນະ. ຕ່ບ່າວຝົນກໍຖືກ້ອງຢູ່. ຊື້ M100 ເດີ ໃຫ້ບ່າວເຈັບ. ປະຄືເພິ່ນປະບໍ່? ແມ່ນໆ. ຮຽບຮ້ອຍ ໄປ ໄປ ໄປເອົາວົງກົບຕໍ່ອີກ. ຖືວ່າບານປະຕູນີ້ຄົບ ບານນ້ອຍແປດວົງເນາະພີ່ນ້ອງ ແປດບານ ແລ້ວກໍບານໃຫຍ່ສອງບານ ເຫຼືອແຕ່ວົງກົບບາດນີ້. ດຽວບ່າວຝົນກໍຊິຖ່າຍໃຫ້ເບິ່ງຕອນໄປເອົາ. ບໍ່ ແມັດ 20 ແມັດສ່ຳບານເຮົາເອົາຕົວນັ້ນ. ເອົາ ບ່າວເຈັບຖືນີ້ກໍໄດ້ ຊິຊອຍລາວ. ໜັກເນາະ ຄິດວ່າບໍ່ໜັກ ໜັກເຕີບ. ໄປ ໄປ. ໂອ້ ຂີ່ລົດມານີ້ເນາະ ປະຢູ່ນີ້ກ່ອນ ໄປ ເອີຍ ຊິຖອຍລົດກ່ອນ. ໜັກເລີຍ ເຕັມເລີຍ ລົດບ່າວຝົນ. ບ່າວຝົນ ເດີ ເບິ່ງນະ. ຍັງອີກ ວົງໃຫຍ່ເດ້. ແມ່ນ ແມ່ນໆ. ເອົາ ໄປອີກແລ້ວ. ແນວໃດ? ແກບ ຕົວໃດ? ເອົາພຸ້ນ. ໄປທົ່ງຫວາຍ. ຫຍັບມາ ຫຍັບມານີ້ ບ່າວຝົນ. ໄດ້ບໍ່? ໄປພຸ້ນບໍ່? ຮຽບຮ້ອຍເນາະພີ່ນ້ອງ. ມີແຕ່ວ່າບ່າວເຈັບ ແລ້ວກະບ່າວຝົນກະຊິໄປຈ່າຍເງິນ. ທາງເຈົ້າຂອງຮ້ານເພິ່ນກະນັ່ງຖ້າດົນລະ. ນັ້ນ ອ່ຽງ ບໍ່ພໍເດ້ເງິນເຮົາ. ເທົ່າໃດ? ໄດ້ 5 ລ້ານປາຍ ໄດ້ລາຄາກໍຕາມແມ່ນ ຕາມແມ່ໄລ່ມື້ນັ້ນບໍ່? ແມ່ນ ເພາະວ່າທາງແມ່ເພິ່ນກໍໄລ່ແລ້ວເນາະ ແຕ່ວ່າບໍ່ຕົງ. ບໍ່ຕົງບໍ່? ເທົ່າໃດເພິ່ນໄລ່? ໄລ່ກ່ອນກໍໄດ້. ມື້ນັ້ນເທົ່າໃດນະ ບໍ່ໄດ້ຖືເອກະສານແບບນີ້ແຫຼະ. ປ່ອງອ່ຽມເທົ່າໃດລະ? 460,000. ໂອ້ ປ່ອງອ່ຽມສອງປ່ອງ. ວົງກົບເດ້? ກໍ 35 ສ່ຳມື້ນັ້ນແຫຼະ ສ່ຳລາຄາມື້ນັ້ນບອກ. ວົງກົບກໍ 350,000 ວົງຫ້ອງ. ຄືວ່າ 250,000 ບໍ່ມື້ນັ້ນ? 250,000 ຫັ້ນບານ ບານນ້ອຍຫັ້ນເດ້. ອໍ 250,000 ບານນ້ອຍ. ຕົວວົງມັນຫັ້ນ 460,000 ເດ້. ບານມັນຫັ້ນ 250,000. ແມ່ນ ລາວເບິ່ງຕາມຄລິບເຮົາບໍ່ຈັກ. ບໍ່ໄດ້ຖືເອກະສານ. ຄືວ່າຈົດໄວ້ຢູ່ບໍ່? ມາຈົດ ຄືເທົ່າໃດຊັ້ນ ລະຈະໄລ່ມັນອອກເທົ່າໃດ? ວ່າຊິໂທຫາຄົນໃນບ້ານຢູ່. ຫຼຸດເດີນໜ້ອຍໜຶ່ງກໍໄດ້ ຫຼຸດໃຫ້ເລີຍກໍໄດ້. ໄລ່ແລ້ວບໍ່ແມ່? ສອງ ສາມ ສີ່ ຫ້າ ຫົກ ເຈັດ. ວົງປ່ອງອ່ຽມສີ່ ມີແຕ່ວ່າເບິ່ງຕາມນີ້ເນາະ ແລ້ວກະ ແມ່ນ ລວມ 5,900,000. ຊິເຂົ້າ 6 ລ້ານນະ ເພິ່ນຊິເຂົ້າ 10,000 ບາດໄດ້ຊື້ ຊິເຂົ້າ 10,000 ພຸ້ນນະ. ແມ່ນ ເພາະວ່າ 5,900,000 ຍັງ 100,000 ກໍຮອດ 6 ລ້ານ. ມີແຕ່ວ່າໃຜບໍ່ເຂົ້າໃຈ ຫຼືວ່າອັນນັ້ນກໍໂທຫາແມ່ເພິ່ນ. ໂດຍໆ ເບີກໍມີ ວ່າເບີທາງຈາກຮ້ານຫັ້ນແຫຼະ. ແມ່ໄປນີ້ 5 ລ້ານເນາະ. ແມ່ນ 5 ລ້ານ ຄື 900,000 ກັບ ຖ້າທຽບໃສ່ນ້ອງເດີມ ນ້ອງເດີມແພງກວ່າ. ແມ່ນບໍ່? ແມ່ນ. ຂອບໃຈເດີ. ໂດຍໆ ນ້ອງເດີມແພງກວ່າ. ຄືຕົວນີ້ນ້ອງເດີມ ຢ້ານວ່າຂະໜາດມັນຕ່າງກັນບໍ່ຈັກ. ມັນຂະໜາດຕ່າງກັນກໍຊິແພງກວ່າຈັກໜ້ອຍ. ເຈົ້າ ແມ່ນແຫຼະ ອີງຕາມຂະໜາດຄືກັນ ຂະໜາດນ້ອຍຂະໜາດໃຫຍ່. ໂດຍ ກໍຈະຫຼຸດລື່ນກັນໜ້ອຍໜຶ່ງ. ແຕ່ມື້ນັ້ນນີ້ເຮົາໄປປ່ຽນຂອງເດີມນະ ທຳອິດເຮົາກໍເອົາວົງໜຶ່ງ ແລ້ວເຮົາກໍຕິດລົບ. ຈົກຕົວເອງ ຈົກເງິນເຮົາເອງແຫຼະ ຊິເຮັດແນວໃດ ມັນຜິດພາດເດ້. ໂອເຄ ບາດນີ້ຂອບໃຈຫຼາຍໆແມ່. ຂອບໃຈ ຂອບໃຈ ຄືກັນເດີ. ໂດຍໆ ນີ້ຕ້ອງເອົາເງິນໂຮງຢາ. ໂອ້ 5,200,000. ພໍດີແມ່ລາວໂອນເພີ່ມອີກ 2,000 ເນາະ. ແມ່ນ ແຕ່ວ່າມັນເຫຼືອກໍຊື້ອຸປະກອນເພີ່ມໄປບາດນີ້. ຂອບໃຈແມ່. ໂດຍໆ ຂອບໃຈ ຂອບໃຈເດີ. ມີຫຍັງລືມບໍ່? ອັນນີ້ເຕັມເລີຍ ປາ ແນບຈົນມັນຊື່ເລີຍວ່າຝົນ. ບໍ່ລົງຄລິບເດີ ເຈົ້າໜ້າທີ່ອ້າຍເຫັນ ເຫັນລົດ. ພີ່ນ້ອງ ຕອນນີ້ບ່າວຝົນກໍມາສົ່ງໄມ້ເປັນທີ່ຮຽບຮ້ອຍ ແລ້ວກໍເລີຍມາພໍ້ອ້າຍວົງເນາະ ເພາະວ່າທາງອ້າຍວົງເພິ່ນກໍໄດ້ ກໍດົນແລ້ວບໍ່ໄດ້ຮ່ວມງານກັນ ເພາະວ່າເພິ່ນກໍຄາວຽກຄາງານທາງລາຊະການຂອງເພິ່ນເນາະພີ່ນ້ອງ. ກໍບໍ່ວ່າຫຍັງ. ຕອນນີ້ກໍຢູ່ບ້ານໜອງຫານ. ເອົາ ກ່ອນອື່ນໝົດ ບ່າວຝົນກໍຂໍຂອບອົກຂອບໃຈທາງແມ່ກັນຍາວີ ແລ້ວກໍຜູ້ໃຫຍ່ໃຈບຸນທາງກຸງເທບເນາະ ທີ່ວ່າໄດ້ສົມທົບທຶນຊື້ບານປະຕູ ແລ້ວກໍໜ້າຕ່າງເນາະ ໃຫ້ໜອງຫານ. ບ່າວຝົນກໍຂໍອວຍພອນໃຫ້ທັງແມ່ທັງສອງ ແລ້ວກໍຜູ້ໃຫຍ່ໃຈບຸນທາງກຸງເທບ ແລ້ວກໍແມ່ໆ ທີ່ວ່າຊັບພອດໜອງຫານ ຈົ່ງມີສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີແມ່ເດີ ອາຍຸໝັ້ນຂວັນຍືນເດີ ສາທຸ. ເອົາ ມີແຕ່ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະພີ່ນ້ອງ ພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.